ສະບາຍດີທ່ານຜູ້ຊົມທີ່ເຄົາລົບ, ຮ້ອຍເອກ ນາງ ໄຊມາ ສັກຕິກຸນ ລາຍງານຈາກຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ຕິດຕາມບັນຍາກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຈັດຂຶ້ນໃນລະຫວ່າງວັນທີ 6 ຫາວັນທີ 8 ມັງກອນ 2026. ມື້ນີ້ເປັນມື້ທີສອງເນາະ ຂອງການດຳເນີນກອງປະຊຸມດັ່ງກ່າວ. ທີມງານກົມສື່ມວນຊົນປ້ອງກັນຄວາມສະຫງົບແມ່ນໄດ້ລົງພື້ນທີ່ທ່ານຜູ້ຊົມ ແລະ ໃນຕອນນີ້ພວກເຮົາກໍໄດ້ຢູ່ທີ່ຫໍປະຊຸມແຫ່ງຊາດເນາະ ຕິດຕາມບັນຍາກາດ ເພື່ອໄດ້ຮວບຮວມບັນຍາກາດນີ້ນຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມ ແລະ ຈະເຫັນວ່າບັນຍາກາດໂດຍລວມທ່ານຜູ້ຊົມກໍຈະມີຕົວແທນຂອງແຕ່ລະພາກສ່ວນເຂົ້າຮ່ວມເນາະ, ໜຶ່ງໃນນັ້ນກໍຄືຄະນະພັກຄະນະນຳກະຊວງປ້ອງກັນຄວາມສະຫງົບ ເຂົ້າຮ່ວມໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ພ້ອມດຽວກັນນີ້ພວກເຮົາກໍໄດ້ມີການສຳພາດເນາະ ຕໍ່ກັບການໃຫ້ທັດສະນະ ສະແດງຄວາມຮູ້ສຶກຂອງຄະນະພັກຄະນະນຳກະຊວງປ້ອງກັນຄວາມສະຫງົບທີ່ເພິ່ນມີຕໍ່ກອງປະຊຸມ, ເຊິ່ງລາຍລະອຽດໂດຍລວມເນາະ ຈະເປັນຄືແນວໃດ ໃຫ້ທຸກທ່ານໄປຕິດຕາມຊົມ. ບັນຍາກາດມື້ທີສອງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜູ້ແທນບາງສະຫາຍໄດ້ສະຫຼະເວລາໃຫ້ສຳພາດຕໍ່ທີມງານຂ່າວສື່ມວນຊົນປ້ອງກັນຄວາມສະຫງົບໃນໂອກາດໂມງພັກຜ່ອນ. ໂດຍລວມແລ້ວລ້ວນແຕ່ສະແດງຄວາມຮູ້ສຶກ, ຄວາມພາກພູມໃຈ ແລະ ການກຽມຄວາມພ້ອມທີ່ຈະສູ້ຊົນສ້າງຜົນງານໃນໄລຍະໃໝ່, ຜັນຂະຫຍາຍແນວທາງສ້າງສາພັດທະນາປະເທດຊາດໃຫ້ເກີດດອກອອກຜົນຍິ່ງໃຫຍ່ກວ່າເກົ່າ. ໃນໂອກາດທີ່ໄດ້ເຂົ້າຮ່ວມໃນກອງປະຊຸມ, ສະຫາຍ ພົນຈັດຕະວາ ຄອນສະຫວັນ ສົມພາໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ທັດສະນະຕໍ່ກອງປະຊຸມ, ເຊິ່ງສະຫາຍໄດ້ກ່າວວ່າ. ຂ້າພະເຈົ້າ ພົນຈັດຕະວາ ຄອນສະຫວັນ ສົມພາໄຊ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ຮູ້ສຶກເປັນກຽດຢ່າງສູງ ແລະ ພາກພູມໃຈຢ່າງຍິ່ງ ທີ່ໄດ້ເປັນຕົວແທນ ແລະ ຕາງໜ້າໃຫ້ກຳລັງປ້ອງກັນຄວາມສະຫງົບເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງຈັດຂຶ້ນຢ່າງຍິ່ງໃຫຍ່. ເຊິ່ງກອງປະຊຸມໃຫຍ່ຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍສຳຄັນ ແລະ ເປັນຂີດໝາຍປະຫວັດສາດແຫ່ງການເຕີບໃຫຍ່ ແລະ ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ. ເຊິ່ງກອງປະຊຸມຄັ້ງນີ້ໄດ້ເປີດຂຶ້ນໃນທ່າມກາງບັນຍາກາດອັນເບີກບານມ່ວນຊື່ນ ແລະ ເຕັມໄປດ້ວຍເນື້ອໃນທີ່ມີຄວາມໝາຍສຳຄັນອັນເລິກເຊິ່ງ, ເຊິ່ງໃນນັ້ນໄດ້ ເນື້ອໃນຕົ້ນຕໍຂອງກອງປະຊຸມແມ່ນໄດ້ຕີລາຄາກ່ຽວກັບການນຳພາຊີ້ນຳຂອງພັກຕະຫຼອດໄລຍະ 5 ປີຜ່ານມາ, ເຊິ່ງໃນນັ້ນກໍຈະໄດ້ສະແດງໃຫ້ເຫັນເຖິງການເອົາໃຈໃສ່ຂອງພັກຕໍ່ທຸກຂົງເຂດວຽກງານ, ໂດຍສະເພາະແມ່ນຕໍ່ບັນດາວຽກງານຕ່າງໆທີ່ຍາດມາໄດ້ ເຫັນວ່າມີຜົນສຳເລັດໂດຍດີຕະຫຼອດມາ. ເຊິ່ງຂ້າພະເຈົ້າໄດ້ເຂົ້າຮ່ວມ, ເຊິ່ງເປັນຕົວແທນໃຫ້ແກ່ກຳລັງປ້ອງກັນຄວາມສະຫງົບ ໄດ້ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້, ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງທີ່ໄດ້ມີໂອກາດເຂົ້າຮ່ວມ ແລະກະເຫັນໄດ້ເນາະ ຄວາມໝາຍຄວາມສຳຄັນຂອງກອງປະຊຸມເນາະ, ເຊິ່ງພວກຂ້າພະເຈົ້າໃນນາມຕົວແທນຂອງກຳລັງປ້ອງກັນຄວາມສະຫງົບ ຈະນຳເອົາເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງນີ້ໄປຈັດຕັ້ງຜັນຂະຫຍາຍໃຫ້ເກີດດອກອອກຜົນ, ໂດຍສະເພາະແມ່ນຈະນຳພາກຳລັງປ້ອງກັນຄວາມສະຫງົບ ເອົາໃຈໃສ່ໃນການຍົກສູງຄວາມຮັບຜິດຊອບເນາະ, ໄດ້ເອົາໃຈໃສ່ໃນການສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ, ໂດຍສະເພາະແມ່ນໃນການຮັກສາມູນເຊື້ອອັນສະຫງ່າອົງອາດເນາະ ອັນພິລະອັນຫານຂອງກຳລັງປ້ອງກັນຄວາມສະຫງົບ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນການເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ປອດໄພ. ແລະກະຂໍຖືໂອກາດທີ່ມີຄວາມໝາຍສຳຄັນນີ້ ຂ້າພະເຈົ້າເນາະ ຂໍອວຍໄຊພອນແດ່ການນຳພັກລັດເນາະ ລວມທັງພາກສ່ວນຕ່າງໆ ໂດຍສະເພາະແມ່ນຜູ້ແທນທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ຈົ່ງມີສຸຂະພາບເຂັ້ມແຂງ ແລະ ພ້ອມກັນນຳເອົາຜົນສຳເລັດຂອງກອງປະຊຸມໃຫຍ່ຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃຫ້ເກີດດອກອອກຜົນຕົວຈິງເນາະ. ອວຍພອນແດ່ບັນດາສະຫາຍ ພະນັກງານສະມາຊິກພັກ ນາຍ ແລະ ພົນຕຳຫຼວດ ທົ່ວກຳລັງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບເຂັ້ມແຂງ ແລະ ສືບຕໍ່ເນາະ ຍົກສູງຄວາມຮັບຜິດຊອບ, ສືບຕໍ່ເອົາໃຈໃສ່ໃນການຝຶກຝົນຫຼໍ່ຫຼອມຕົນເອງ ແລະ ໂດຍສະເພາະແມ່ນໃຫ້ເປັນກຳລັງຫຼັກແຫຼ່ງ, ເປັນກຳລັງແກ່ນສານ, ເປັນກຳລັງປະກອບອາວຸດປະຕິວັດທີ່ໄວ້ໃຈຂອງພັກ ເພື່ອເຮັດສຳເລັດໜ້າທີ່ຂອງຕົນໃຫ້ໄດ້ເປັນຢ່າງດີ. ອວຍພອນແດ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈົ່ງດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ຂ້າພະເຈົ້າໃນນາມອັນວ່າຄະນະນຳຂອງກະຊວງປ້ອງກັນຄວາມສະຫງົບ ຖານະທີ່ເປັນຕົວແທນໃຫ້ແກ່ສະມາຊິກພັກ ນາຍ ແລະ ພົນຕຳຫຼວດຂອງກະຊວງປ້ອງກັນຄວາມສະຫງົບ ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນວາລະດັ່ງກ່າວນີ້ ຂ້າ ຂ້າພະເຈົ້າຕີລາຄາສູງວ່າເຫດການດັ່ງກ່າວເປັນເຫດການການເມືອງທີ່ສູງສົ່ງທີ່ສຸດຂອງປະຫວັດສາດຂອງຊາດລາວພວກເຮົາຢູ່ ກໍຄືໄລຍະທີ່ປະເທດຊາດຂອງພວກເຮົາພວມປະເຊີນໜ້າກັບສະພາບຫຼາຍສະພາບການໃນ ເອີ້ນວ່າທີ່ເກີດຂຶ້ນໃນປັດຈຸບັນ. ແຕ່ວ່າທຸກສິ່ງທຸກຢ່າງ ກອງປະຊຸມຄັ້ງນີ້ກໍພວກເຮົາກໍຈະໄດ້ໄປດຳເນີນໄປຕາມວາລະຂອງກອງປະຊຸມນັ້ນໆ. ປັດໄຈຊີ້ຂາດທີ່ສຸດຄືການປ່ອນບັດຄັດເລືອກເອົາຜູ້ແທນຂອງປະຊາຊົນ ເອີ້ນວ່າຄະນະບໍລິຫານງານສູນກາງພັກຄັ້ງທີ 12 ເພື່ອເຂົ້າ ເອີ້ນວ່າເຄື່ອນໄຫວປະຕິບັດໜ້າທີ່ການເມືອງຂອງຕົນ ແນໃສ່ນຳເອົາປະເທດຊາດຂອງພວກເຮົາກ້າວສູ່ສັງຄົມນິຍົມເທື່ອລະກ້າວ. ເຫດການດັ່ງກ່າວນີ້ ໃນນາມສ່ວນຕົວຂ້າພະເຈົ້າກໍສຸດທີ່ມີຄວາມພາກພູມໃຈເປັນຢ່າງຍິ່ງ ແລະ ກະທີ່ໄດ້ເປັນຕົວແທນໜຶ່ງ ເປັນແຮງໃຈໜຶ່ງທີ່ວ່າໄດ້ປະກອບສ່ວນຢ່າງຕັ້ງໜ້າຕໍ່ກັບກອງປະຊຸມດັ່ງກ່າວ. ແລະ ຢູ່ໃນເງື່ອນໄຂອັນສະຫງ່າລາສີນີ້ ຂ້າພະເຈົ້າກໍຈະຂໍຮຽກຮ້ອງນຳບັນດາທົ່ວພັກທົ່ວປວງຊົນ ຂໍຈົ່ງເປັນຈິດໜຶ່ງໃຈດຽວໃນການເສີມຂະຫຍາຍສະຕິຄວາມເປັນເຈົ້າຂອງປະເທດຊາດ ໃນການກຽມພ້ອມຮັບໃຊ້ປະເທດຊາດ ແນໃສ່ເຮັດໃຫ້ປະເທດຊາດຂອງພວກເຮົາມີຄວາມສະຖຽນລະພາບ ຄວາມເປັນລະບຽບຮຽບຮ້ອຍສູງ ແນໃສ່ເຮັດໃຫ້ປະເທດຊາດຂອງພວກເຮົາມີຄວາມເຂັ້ມແຂງຮອບດ້ານ ກ້າວສູ່ສັງຄົມນິຍົມເທື່ອລະກ້າວ. ທ້າຍນີ້ກໍອວຍພອນໃຫ້ແກ່ ເອີ້ນວ່າການນຳພັກລັດ, ອວຍພອນປະຊາຊົນບັນດາເຜົ່າທຸກຄົນ ຈົ່ງ ເອີ້ນວ່າສົມຄວາມປາດຖະໜາທຸກປະການ. ຂໍຂອບໃຈ. ພ້ອມດຽວກັນນັ້ນ, ສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ສະແດງຄວາມຮູ້ສຶກຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຂ້າພະເຈົ້າ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປະເທດ ຫົວໜ້າກົມໃຫຍ່ເສນາທິການ ໃນນາມຜູ້ແທນສົມບູນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຮູ້ສຶກເປັນກຽດທີ່ໄດ້ເປັນຕົວແທນຂອງສະມາຊິກພັກ ໂດຍສະເພາະແມ່ນຈາກກຳລັງປະກອບອາວຸດທີ່ເຂົ້າຮ່ວມໃນກອງປະຊຸມໃນຄັ້ງນີ້. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເປັນກອງປະຊຸມທີ່ມີຄວາມໝາຍສຳຄັນທາງປະຫວັດສາດ ເພາະວ່າປີນີ້ເປັນປີຄົບຮອບ 70 ປີຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວ, ເຊິ່ງກອງປະຊຸມດັ່ງກ່າວນີ້ ພວກເຮົາໄດ້ຮັບຟັງບົດລາຍງານການເມືອງ ຜ່ານໄລຍະຂອງການປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ຖືວ່າປະສົບຜົນສຳເລັດເປັນຢ່າງສູງ. ທີ່ສຳຄັນໄປກວ່ານີ້, ໃນກອງປະຊຸມພວກເຮົາໄດ້ຮັບຟັງບົດລາຍງານການເມືອງ ຫຼື ໂຄງການການເມືອງຂອງພັກສະບັບທີ 3 ເຊື່ອວ່າເປັນໂຄງການທີ່ມີຄວາມສຳຄັນ. ສະນັ້ນ ທັງໝົດໃນກອງປະຊຸມໃນຄັ້ງນີ້ ທັງບົດລາຍງານການເມືອງ ແລະ ໂຄງການການເມືອງ ຖືວ່າມີເນື້ອໃນທີ່ມີຄວາມສຳຄັນ ແລະ ເປັນທິດທາງທີ່ພວກເຮົາຈະຕ້ອງໄດ້ສືບຕໍ່ສູ້ຊົນໃນການຈັດຕັ້ງປະຕິບັດໃນ 5 ປີຂ້າງໜ້າ ກໍຄືອີກ 30 ປີຂ້າງໜ້າ ເມື່ອຮອດປີ 2055 ທີ່ພັກພວກເຮົາມີອາຍຸຄົບຮອບ 100 ປີ. ສະນັ້ນ ໃນນາມຕົວແທນຂອງກຳລັງປະກອບອາວຸດ ໂດຍສະເພາະກອງທັບ ກໍຂໍສະແດງຄວາມຂອບໃຈຕໍ່ພັກທີ່ໃຫ້ການສະໜັບສະໜູນ ໂດຍສະເພາະການກໍ່ສ້າງກອງທັບໃນຕະຫຼອດໄລຍະ 70 ກວ່າປີທີ່ຜ່ານມາ, ໂດຍສະເພາະໄລຍະ 70 ປີຂອງການນຳພາຂອງພັກ. ສະນັ້ນ ກໍຂໍສະແດງຄວາມຂອບໃຈຕໍ່ສື່ມວນຊົນ. ຂ້າພະເຈົ້າໃນນາມຕົວແທນຂອງກອງທັບ ກໍຈະນຳເອົາເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ ໄປສືບຕໍ່ຈັດຕັ້ງຜັນຂະຫຍາຍ ໂດຍສະເພາະໃນຂົງເຂດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໃຫ້ມີຄວາມໝັ້ນຄົງ ແລະ ການເມືອງມີສະຖຽນລະພາບ. ເນື່ອງໃນໂອກາດທີ່ດຳເນີນກອງປະຊຸມໃຫຍ່ໃນຄັ້ງນີ້, ມື້ນີ້ກໍເປັນມື້ທີ 2 ຖືວ່າເປັນມື້ທີ່ມີຄວາມສຳຄັນ ແລະ ພວກເຮົາຍັງຈະໄດ້ສືບຕໍ່ປະຕິບັດອີກໃນມື້ນີ້ ແລະ ມື້ອື່ນ. ກະຂໍອວຍພອນໃຫ້ກອງປະຊຸມໃນຄັ້ງນີ້ ຈົ່ງປະສົບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍ, ໂດຍສະເພາະແມ່ນຂໍໃຫ້ຜູ້ແທນທຸກຄົນ ທຸກສະຫາຍ ຈົ່ງເພີ່ມທະວີ ຫຼື ຍົກສູງຄວາມຮັບຜິດຊອບໃນການເຂົ້າຮ່ວມກອງປະຊຸມໃນຄັ້ງນີ້ ຕາມ ຄະນະຊີ້ນຳໄດ້ຊີ້ນຳໄປແລ້ວ. ຂໍຂອບໃຈ. ນອກຈາກນັ້ນ, ບາງສະຫາຍຍັງໄດ້ຮຽກຮ້ອງເຖິງປວງຊົນລາວທັງຊາດ ຈົ່ງມີຄວາມຕື່ນຕົວ, ເສີມຂະຫຍາຍນ້ຳໃຈຮັກຊາດ, ຕິດຕາມຜົນສຳເລັດຂອງກອງປະຊຸມໃຫຍ່, ເພີ່ມພູນຄູນສ້າງ, ປະຕິບັດທິດທາງການປ່ຽນແປງໃໝ່ຢ່າງຫ້າວຫັນ. ຝາກເຖິງຊາວໜຸ່ມໄວໜຸ່ມ ຈົ່ງຮັກສາມູນເຊື້ອຄວາມສາມັກຄີ, ມີນ້ຳໃຈຮັກຊາດ ແລະ ຈົ່ງສືບທອດມູນເຊື້ອອັນດີງາມນີ້ໄວ້ຕະຫຼອດໄປ. ທ່ານຜູ້ຊົມທີ່ເຄົາລົບ, ທີ່ທ່ານຕິດຕາມຊົມໄປທັງໝົດນັ້ນ ກໍແມ່ນການສືບຕໍ່ໃນການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງເປັນມື້ທີສອງຂອງການດຳເນີນກອງປະຊຸມ, ໄດ້ຮວບຮວມບັນຍາກາດນຳສະເໜີໃຫ້ທ່ານໄດ້ຕິດຕາມຮັບຊົມ. ບັນຍາກາດໂດຍລວມ, ທ່ານຜູ້ຊົມ, ກໍຈະເຕັມໄປດ້ວຍຄວາມໝາຍຄວາມສຳຄັນຂອງແຕ່ລະພາກສ່ວນ, ກໍຄືຕົວແທນເຂົ້າຮ່ວມໃນກອງປະຊຸມ, ໜຶ່ງໃນນັ້ນກໍຄືຄະນະພັກຄະນະນຳກະຊວງປ້ອງກັນຄວາມສະຫງົບ. ບັນຍາກາດແມ່ນເຕັມໄປດ້ວຍຄວາມສາມັກຄີຮັກແພງ, ໄມຕີຈິດມິດຕະພາບ, ຄວາມປອງດອງ, ການຊ່ວຍເຫຼືອເຊິ່ງກັນແລະກັນ. ນີ້ສະແດງໃຫ້ເຫັນເຖິງຜົນສຳເລັດ, ໂດຍສະເພາະແມ່ນການປະກອບສ່ວນເຂົ້າໃນການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃຫ້ມີຜົນສຳເລັດ. ແລະ ພວກເຮົາຍັງຈະສືບຕໍ່ໃນການຕິດຕາມບັນຍາກາດເນາະ ຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃຫ້ມີຜົນສຳເລັດໃນມື້ຕໍ່ໄປ. ສ່ວນວ່າລາຍລະອຽດຈະເປັນຄືແນວໃດ ແມ່ນພວກເຮົາຈະສືບຕໍ່ນຳສະເໜີໃຫ້ທ່ານໄດ້ຕິດຕາມຮັບຊົມ. ຮ້ອຍເອກ ສຸວັນ ດວງວິຊາ ຖ່າຍພາບ, ຮ້ອຍເອກ ນາງ ແຊມມາ ສັກຕິກຸນ ລາຍງານ.